ມີຄົນຖາມຂ້ອຍວ່າຢູ່ສະວິດເຊີແລນມີຄົນລາວຫຼາຍບໍ່ ແລະ ຂ້ອຍຮູ້ຈັກກັບຄົນລາວຢູ່ນີ້ຫຼາຍບໍ່? ຂໍຕອບກ່ອນເລີຍວ່າໜ້າຈະມີຫຼາຍ, ແຕ່ວ່າຄົນທີ່ຂ້ອຍຮູ້ຈັກອີ່ຫຼີແມ່ນມີແຕ່ສອງສາມຄົນເທົ່ານັ້ນ. ແຕ່ບັນຫາກໍຄືແຕ່ລະຄົນບໍ່ໄດ້ຢູ່ໃກ້ກັນ ແລະ ທຸກຄົນມີວຽກເຮັດເປັນຂອງຕົນເອງ, ກໍເລີຍບໍ່ຄ່ອຍມີໂອກາດໄດ້ນັດພົບກັນ ຫຼື ອອກມາຫຼິ້ນນຳກັນຫຼາຍປານໃດ. ອາທິດທີ່ຜ່ານມາ ຂ້ອຍກໍໄດ້ມີໂອກາດໄປພົບກັບໝູ່ຄົນລາວຄົນໜຶ່ງ, ເຊິ່ງຕອນນີ້ລາວເຮັດວຽກຢູ່ອີຕາລີ. ລາວເຄີຍເປັນລຸ້ນເອື້ອຍຂ້ອຍຕອນທີ່ຮຽນຢູ່ລາວ. ຂ້ອຍກໍຮູ້ສຶກດີໃຈຫຼາຍຢູ່ໃດ໋ທີ່ໄດ້ນັດພົບກັບລາວ, ເພາະວ່າດົນໆຈຶ່ງມີໂອກາດໄດ້ພົບຄົນລາວເທື່ອໜຶ່ງ. ແລະ ນີ້ກໍເປັນເທື່ອທຳອິດຂອງລາວເລີຍທີ່ມາເມືອງໂລຊານ. ຕອນເຊົ້າຂ້ອຍພາລາວໄປອຸດຊີ, ມັນເປັນເຂດທີ່ຕິດກັບທະເລສາບ. ພວກເຮົາກໍພາກັນຍ່າງລຽບຕາມທະເລສາບ. ອາກາດກໍດີແຮງ, ມື້ນີ້ບໍ່ຮ້ອນເກີນໄປ. ຈາກນັ້ນກໍພາລາວໄປໂອລິມປິກມິວຊຽມ ເພື່ອໄປຖ່າຍຮູບໜ້ອຍໜຶ່ງ, ເພາະວ່າເມືອງໂລຊານນີ້ເປັນເມືອງແຫ່ງໂອລິມປິກ. ຖ້າວ່າໃຜມາເມືອງນີ້ມັນຕ້ອງໄດ້ມາບ່ອນນີ້. ແຕ່ເທື່ອນີ້ພວກເຮົາບໍ່ໄດ້ເຂົ້າໄປເບິ່ງທາງໃນຊ້ຳ. ຫຼັງຈາກນັ້ນກໍພາກັນເຂົ້າໄປໃນເມືອງ, ພາລາວໄປເບິ່ງໂມງ. ມັນຈະມີອັນນີ້ອອກມາທຸກໆ 1 ຊົ່ວໂມງ. ນັກທ່ອງທ່ຽວສ່ວນຫຼາຍເວລາເຂົາເຈົ້າມາເມືອງໂລຊານ ເຂົາເຈົ້າຈະມານັ່ງຖ້າເບິ່ງອັນນີ້. ຈາກນັ້ນຂ້ອຍກໍພາລາວໄປເບິ່ງໂບດຂອງເມືອງໂລຊານ. ມັນເປັນຈຸດຊົມວິວພ້ອມ, ເພາະຢູ່ທາງເທິງສາມາດເບິ່ງວິວຂອງເມືອງໄດ້ເຕັມໆເລີຍ. ຍ່າງເລາະຈົນເມື່ອຍແລ້ວເຮົາກໍໄປກິນລາເມັນ, ປິດທ້າຍດ້ວຍຊາໄຂ່ມຸກຮ້ານໂປດຂອງຂ້ອຍ, ເພາະຮ້ານນີ້ເປັນຂອງຄົນໄຕ້ຫວັນ, ຮັບປະກັນຄວາມອໍຣິຈິນໍ. ມື້ນີ້ຮູ້ສຶກດີຫຼາຍ ເພາະວ່າໄດ້ລົມພາສາລາວໝົດມື້ ແລະ ຂ້ອຍກໍດີໃຈທີ່ດົນໆໄດ້ເຈີຄົນລາວ.